ເຕັມໄປດ້ວຍການເສຍສະຫຼະອັນໃຫຍ່ຫຼວງບໍ່ຈັກວ່າເທົ່າໃດ. ບົນສະໜາມຮົບທີ່ດຸເດືອດ ເອົາເປັນເອົາຕາຍ, ໜຶ່ງສະຫາຍລົ້ມລົງ, ຫຼາຍສະຫາຍລຸກຂຶ້ນນຳສູ້ຕໍ່ສູ້ ດ້ວຍຄວາມອົງອາດກ້າຫານ, ຍອມເສຍສະຫຼະຊີວິດເລືອດເນື້ອ ເພື່ອຍາດເອົາຄວາມເປັນເອກະລາດ, ອິດສະຫຼະພາບ, ອະທິປະໄຕ ແລະ ພື້ນແຜ່ນດິນອັນສົມສ່ວນຂອງຊາດໃນວັນນີ້ ກໍຍ້ອນມີພວກເພິ່ນໃນວັນນັ້ນ. ເພື່ອສະແດງເຖິງຄວາມຮູ້ບຸນຄຸນ ແລະ ຮ່ຳຮຽນເອົາແບບຢ່າງແກ່ນແຍງອາໄສແກ້ວຂອງພວກພະນັກງານທະຫານອາວຸໂສຢ່າງຖືກຕ້ອງເໝາະສົມ ຕາມແນວທາງອັນຖືກຕ້ອງ ສະຫຼາດສ່ອງໃສຂອງພັກເຮົາ. ແລະ ກ້ອນລວດສະໜາມທີ່ກຳລັງມຸ່ງໜ້າເຂົ້າສູ່ຜານໄຊໃນຂະນະນີ້ ແມ່ນກ້ອນກຳລັງສັນຍະລັກ ກ້ອນທຸງໄຊ ເລີດໃຫຍ່ຂະຫຍາຍຕົວສູ່ຮົ່ມມີໄຊ ຕໍ່ສູ້ຕ້ານຈັກກະພັດຜູ້ຮ້າຍ ແລະ ສູ້ມືຂາຍຊາດ ທີ່ເຕັມໄປດ້ວຍການເສຍສະຫຼະອັນໃຫຍ່ຫຼວງ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ສາມາດເຮັດສຳເລັດໜ້າທີ່ທີມຊາດ ແລະ ປະຊາຊົນມອບໝາຍໃຫ້ຢ່າງ ສັນຕິພາບ ເປັນຜູ້ສຶກສາອົບຮົມການເມືອງແນວຄິດ, ນຳພາອົບຮົມຫັດແອບ, ຄຸ້ມຄອງປົກປັກຮັກສາອາວຸດຍຸດໂທປະກອນ, ພາຫະນະເທັກນິກ, ຮັບປະກັນໃຫ້ແກ່ການກຽມພ້ອມສູ້ຮົບ ແລະ ສູ້ຮົບຢ່າງທັນການ. ກຳລັງຫຼວງ ແລະ ກຳລັງທ້ອງຖິ່ນ ເປັນກຳລັງສູ້ຮົບປະຈັນບານກັບສັດຕູໃນທຸກກໍລະນີ ທຸກແບບ ໂດຍເຈົ້າໜ້າທີ່ສູ້ຮົບປະສານເຫຼົ່າ ແລະ ສູ້ຮົບເອກະລາດ ເປັນກຳລັງຕົ້ນຕໍປະສານຕໍ່ອື່ນ ສູ້ຮົບຕ້ານຈັກກະພັດຜູ້ຮ້າຍ ແລະ ດູແລຕີນມືຂາຍຊາດ ໃຫ້ປະລາໄຊລົງຢ່າງຮາບຄາບ. ກ້ອນກຳລັງທະຫານຕີພິເສດ ກຳລັງຕີພິເສດສ້າງຕັ້ງຂຶ້ນໃນປີ 1960 ມີໜ້າທີ່ເຄື່ອນໄຫວສູ້ຮົບເລັກລັບຫຼອນຕີ ບັ່ນທອນກຳລັງຂອງສັດຕູ ສ້າງເງື່ອນໄຂໃຫ້ເຫຼົ່າຮົບ ທັບຍານເກາະທີ 11 ໃນວັນທີ 14 ກຸມພາ ປີ 1984 ໂດຍມີສີ່ໜ້າທີ່ຍຸດທະສາດສຳຄັນຄື ປ້ອງກັນນະຄອນຫຼວງວຽງຈັນ, ປ້ອງກັນການນຳຂັ້ນສູງ, ເປັນກຳລັງເຄື່ອນທີ່ຂອງກະຊວງໃນຂອບເຂດທົ່ວປະເທດ ແລະ ກໍ່ສ້າງຮາກຖານໃຫ້ເຂັ້ມແຂງ. ເຫຼົ່າຮົບລົດຖັງຍານເກາະ ສ້າງຕັ້ງຂຶ້ນໃນວັນທີ 1 ເດືອນຕຸລາ ປີ ພິເສດ ໃນບ້ານທັບມ້າງກຳລັງຂອງສັດຕູ ໃນບ້ານຫົວພູກຽດ. ເຫຼົ່າຮົບລົດຖັງຍານເກາະໄດ້ໃຊ້ລົດຖັງສາມຄັນທຸບຕີເລິກເຂົ້າໃສ່ກຸ່ມທີ່ຕັ້ງໃຈກາງບັນຊາຂອງສັດຕູຢ່າງອົງອາດກ້າຫານ ເພື່ອສ້າງເງື່ອນໄຂໃຫ້ແກ່ທະຫານຮາບທຸບຕີເຈັດກອງພັນທະຫານຮາບຮັບຈ້າງຕ່າງປະເທດ ແລະ 10 ກອງພັນກຳລັງຮັບແຂກຂອງພວກເຂົາໃຫ້ປະລາໄຊຢ່າງໜັກໜ່ວງ, ສາມາດທັບມ້າງບ້ານຫົວພູກຽດຂອງສັດຕູໃຫ້ແຕກທະລາຍ. ຈາກຜົນງານໃນໄລຍະຕໍ່ສູ້ກູ້ຊາດ, ກອງຮ້ອຍຂຶ້ນທຸກໜຶ່ງ ເຊິ່ງເປັນກອງພັນຂອງເຫຼົ່າຮົບລົດຖັງຍານເກາະ ຈຶ່ງໄດ້ຮັບຫຼຽນໄຊກາດຫານໜຶ່ງໜ່ວຍ ແລະ ມີຜູ້ໝວດໄດ້ຮັບຫຼຽນໄຊກາດຫານໜຶ່ງໜ່ວຍ, ທຸກຄົນໄດ້ຮັບຫຼຽນໄຊຕ່າງໆຢ່າງສົມກຽດ. ມາຮອດໄລຍະປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເຫຼົ່າຮົບທັນສະໄໝ ສາມາດຕອບສະໜອງໄດ້ຕາມຄວາມຕ້ອງການຂອງການຮັບໃຊ້, ທັງແຕ່ລະຂະໜາດ ແລະ ຮູບການຂອງຍຸດທະວິທີ, ຍຸດທະປະສົງ ແລະ ຍຸດທະສາດໃນເງື່ອນໄຂສູ້ຮົບປະສານເຫຼົ່າ ແລະ ສູ້ຮົບເອກະລາດ ດ້ວຍຄວາມສາມາດ ຜ່ານມາ, ເຮືອລົດຖັງຍານເກາະກໍໄດ້ສົ່ງນັກວິຊາການທີ່ຊຳນານງານໃນການບັນຊາລົດຖັງຈຳນວນ 15 ສະຫາຍເຂົ້າຮ່ວມແຂ່ງຂັນຄັ້ງທີ 1 ວັນທີ 16 ເດືອນກໍລະກົດ ຫາວັນທີ 15 ເດືອນສິງຫາ ປີ 2017 ມີ 19 ປະເທດເຂົ້າຮ່ວມ. ຜົນການແຂ່ງຂັນໄດ້ອັນດັບທີ 17 ແລະ ໄດ້ຮັບຫຼຽນພັດທະນາການຮ່ວມມືທາງດ້ານການທະຫານໜຶ່ງຫຼຽນ, ໄດ້ຮັບລາງວັນຜູ້ບັນຊາດີເດັ່ນໜຶ່ງສະຫາຍ, ໄດ້ຮັບລາງວັນນັກບິນດີເດັ່ນໜຶ່ງລາງວັນ, ລົດຈັກໜຶ່ງຄັນ. ສ່ວນຄັ້ງທີ 2 ຈັດຂຶ້ນວັນທີ 18 ເດືອນກໍລະກົດ ຫາວັນທີ 15 ສິງຫາ ປີ 2018 ກອງທັບເຮົາກໍໄດ້ສົ່ງນັກວິຊາການໄປແຂ່ງຂັນຈຳນວນ 11 ສະຫາຍ, ມີ 13 ປະເທດເຂົ້າຮ່ວມແຂ່ງຂັນ ແລະ ໄດ້ອັນດັບທີ 18 ໄດ້ຮັບລາງວັນບັນຊາດີເດັ່ນໜຶ່ງສະຫາຍ, ໄດ້ຮັບຫຼຽນພັດທະນາການຮ່ວມມືທາງດ້ານການທະຫານສາມຫຼຽນ, ໄດ້ຮັບລາງວັນວິຊາການ ພ້ອມດຽວກັນນັ້ນ ຕໍ່ມາທ່ານເພິ່ນກໍໄດ້ດຳລົງເອົາວັນດັ່ງກ່າວເປັນຕົ້ນກຳເນີດຂອງລະບົບທີ່ຍັງຢູ່ໃນປັດຈຸບັນ. ລົດເກາະ ລົດຖັງ ອັນນີ້ ປ່າຄາ ນາຊຽງ ປ່າແປກ ນາໜອງ ຕີນແລ ນ້ຳກາດ ແຂວງຫົວພັນ. ຫາກະເຫັນນີ້ ບໍ່ຄ່ອຍເຫັນ. ການຕໍ່ສູ້ ຈະມາດ້ວຍກ້ອນພາຫະນະຂອງເຫຼົ່າຮົບຊ່າງແສງ. ເຫຼົ່າຮົບຊ່າງແສງໄດ້ຮັບການສ້າງຕັ້ງຂຶ້ນໃນປີ 1654 ຢູ່ເຂດທີ່ໝັ້ນແຫ່ງໜຶ່ງຂອງແຂວງຫົວພັນ ເລີ່ມຕົ້ນແມ່ນກອງຮ້ອຍ 400 ໂດຍອີງໃສ່ການເຄື່ອນຍ້າຍຂະຫຍາຍຕົວຂອງກອງກຳລັງປະກອບອາວຸດເຮົາ. ດັ່ງນັ້ນ ກອງຮ້ອຍ 400 ຈຶ່ງໄດ້ຮັບການຍົກລະດັບເປັນກອງຮ້ອຍ 19 ຊ່າງແສງ ໃນຄັ້ງວັນທີ 26 ເດືອນມີນາ ປີ 1961 ຢູ່ຄັງໄຂ ແຂວງຊຽງຂວາງ ເຊິ່ງປະກອບມີສາມກອງຮ້ອຍ ຄື ກອງຮ້ອຍ 46 ກອງຮ້ອຍກໍ່ສ້າງຂົວທາງ ແລະ ກອງຮ້ອຍເຕັກນິກ. ພ້ອມດຽວກັນນັ້ນ ກໍໄດ້ຍົກລະດັບຈາກຂັ້ນຕ່າງໆ ກ້າວກາຍເປັນກົມຊ່າງແສງໃນປີ 1979 ຈົນເຖິງປັດຈຸບັນ. ນອກຈາກນັ້ນ ກໍຍັງມີຫຼາຍກອງ ຕ້ອນຮັບແຂກສຳຄັນພາຍໃນ ແລະ ຕ່າງປະເທດ, ຮັບໃຊ້ການສວນສະໜາມ, ຮັບໃຊ້ກອງປະຊຸມພິທີການ, ປະດັບແກນກາ ກຽງໄຊຕ່າງໆ, ທັງເອົາໃຈໃສ່ປັບປຸງໜ້າທີ່ວິຊາສະເພາະຂອງຕົນໃຫ້ມີຄວາມຮັບປະກັນ, ກຽມພ້ອມຮັບໃຊ້ໜ້າທີ່ການເມືອງຕາມຄວາມຮຽກຮ້ອງຕ້ອງການ ແລະ ປະກອບສ່ວນເຮັດໜ້າທີ່ປ້ອງກັນຊາດ, ປ້ອງກັນຄວາມສະຫງົບ. ບໍ່ທັນຄັບ. ເອົາມາເບິ່ງຍົນມິກກັນເນາະ. ແລະ ສຳລັບຮູບທີສອງ ມີພົບນາງສາວໂດດໃນຄວາມສູງ 1000